ບາຍດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າອີກແລ້ວເດີ ທີ່ຊ່ອງສາວແພດລູກຊາວລາວ. ມື້ນີ້ອອກມາຫຼັກ 35 ກັບນ້ອງແພວເນາະ ຊິພານ້ອງແພວມາຊື້ໝູ. ສະບາຍດີພໍ່ແມ່ພີ່ນ້ອງ. ຊື້ໝູມາເຮັດເສສວນກິນ. ນີ້ ແຜ່ນອັນນີ້ ປາໝຸງປາໝຶກ ກອກຫຍັງກໍເອົາ. ນ້ອງແພວຊິໄປໄທ ດຽວລ້ຽງສົ່ງນ້ອງແພວກ່ອນເດີ. ໄປ ອ້າວ ເວົ້າມື້ນັ້ນເດ້ ເວົ້າແວ່ວໆວ່າຊິໄປ ບໍ່ໄດ້ໄປແລ້ວບໍ່? ບໍ່ ເວົ້າຫຍອກຊື່ ໆ ປາໝຶກ ເວົ້າຫຍອກວ່າ ສະແດງວ່າຕົວະໃຫ້ອັນລ້ຽງສົ່ງຊື່ໆ ຊະນີ້ນະ ແມ່ນຮອດໂລແລ້ວບໍ່ຈັກວ່າ. ເອົາໄປຝາກອີກມື້ກີ້ນີ້ 2,200 ເອົາລູກບອນລູກແວ່ນໄປຝາກນຳແດ່. ສະແດງວ່າຕົວະໃຫ້ຂ້ອຍລ້ຽງສົ່ງຊື່ໆ ຊະ ຕົວະໃຫ້ຂ້ອຍເສຍເງິນນຳຊື່ໆ. ຂ້ອຍກໍແຮ່ງບໍ່ມີເງິນຢູ່ເນາະ ແຮ່ງມາຕົວະໃຫ້ກັນເສຍເງິນ. ແນວເວົ້າວ່າ ໂອ້ຍ ຢາກໄປເຮັດງານຢູ່ໄທ ວ່າຢາກກິນນັ້ນ ຢາກໄປເຮັດງານຢູ່ໄທ ແລ້ວກໍຢາກກິນເສສວນວ່າຊີ້ເນາະ. ໃຜແດ່ຮູ້ຈັກເສສວນທຸກຄົນ? ກໍຄືກັນກັບໝູກະທະຫັ້ນແຫຼະ ແຕ່ວ່າເຮົາໄປຕົ້ມໃສ່ອັນແຈ່ວຈີນ ແຈ່ວອັນເສສວນນະເນາະ ມັນກໍຊິມີແບບລົດຊາດເຜັດໆ ເຜັດໆ ຫອມໆ ເນາະ ແບບຄົນຈີນເຂົາມັກກິນຫັ້ນນະ. ກໍຊິເປັນຮ້ານເກົ່າຮ້ານເດີມຢູ່ທີ່ຕະຫຼາດຫຼັກ 35 ເນາະ ມີຮ້ານດຽວນີ້ແຫຼະເນາະທຸກຄົນ ຮ້ານໝູກະທະ ແຕ່ວ່າເພິ່ນບໍ່ໄດ້ມີໜ້າຮ້ານເນາະ ຈະເປັນແບບຮ້ານຂາຍຂອງແຫ້ງ ຂະໜົມ ເຂົ້າຕົ້ມ ອີ່ຫຍັງໄປຊີ້ເນາະ ແລະເພິ່ນຈະມີໝູກະທະຂາຍນຳ. ສຳລັບໃຜທີ່ຢາກຊື້ມາກິນຢູ່ບ້ານກໍມາຊື້ເອົາຢູ່ນີ້ເນາະ ຊິມີແຈ່ວ ມີຜັກ ມີນ້ຳຊຸບໃຫ້. ຮອດນະໂລໜຶ່ງ ກາຍອີກ. ອັນນັ້ນໄປເອົາອັນແຈ່ວ ເອົາໄປ ເອົາແຈ່ວຕົ້ມໄປ ແຈ່ວເສສວນແບບຕົ້ມຫາຕົວໃດ? ບໍ່ຮູ້ຈັກຊ້ຳ ຈຳບໍ່ໄດ້. ແຈ່ວເສສວນແບບຕົ້ມແບບໃດ? ຖາມລາວດູ ເຫັນແລ້ວບໍ່? ນີ້ແບບນີ້ໄດ້ນີ້. ອັນນີ້ແມ່ນແຈ່ວຕົ້ມບໍ່? ເອົາອັນນັ້ນພ້ອມ ເອົາເສັ້ນດຳ ນີ້ໆ ເສັ້ນດຳ ເອົາມັດໜຶ່ງ ແລ້ວກະອັນນັ້ນເນາະ ຜັກ ເອົາຜັກກາດຫົວໜຶ່ງ ເອົາຜັກກາດຂາວຫົວນ້ອຍໜຶ່ງ ບໍ່ເອົາຫົວໃຫຍ່ຫຼາຍເດີ ເອົາຫົວພໍດີເດີ. ຮ້ານເພິ່ນກໍຊິມີຫຼາຍຢ່າງເນາະທຸກຄົນ. ອັນນີ້ກໍນ້ອຍໂພດ ຢ້ານກິນບໍ່ອີ່ມ ກິນບໍ່ອີ່ມກໍກິນຜັກກິນໝີ່ໄປເດີ ງົບມີຈຳກັດ. ປົກກະຕິມັນຕ້ອງອັນ ພໍບໍ່? ເອົາບໍ່ເຫັດເຂັມຫໍ່ໜຶ່ງ ເອົາໄໝ? ຂ້ອຍແຮ່ງບໍ່ໄດ້ເງິນ ຢູ່ນີ້ແຮ່ງມາຕົວະກິນຊີ້ນດາດຊີ້ນຈຸ່ມກັນ. ບໍ່ມີງານ ບໍ່ມີງານກໍຢູ່ບໍ່ເຄີຍໄດ້ ແມ່ກໍບໍ່ໄດ້ຢາກໃຫ້ລົງປານໃດດອກທຸກຄົນ ແຕ່ເພິ່ນຢາກລົງ ຂໍແຕ່ວ່າມີງານກໍຄືຊິໄປ ແຕ່ວ່າມັນບໍ່ມີງານກໍເລີຍຟັງເບິ່ງກ່ອນເນາະ. ແຕ່ທີ່ແນ່ໆກໍຄືຕົວະກິນອັນ ຕົວະກິນໝູກະທະຂ້ອຍແລ້ວຊຸດໜຶ່ງ ແຕ່ວ່າເຮົາບໍ່ໄດ້ເອົາເມືອຍ່າງເນາະ ຈະເອົາເມືອຕົ້ມ. ໄປໃສນະແພວນະ? ພໍບໍ່ສ່ຳນະເບິ່ງ ມີເຫັດເຂັມ ມີຜັກກາດຂາວ ອີ່ມບໍ່? ເອົາ ຫາໄສ້ກອກ ຢ້ານວ່າມຶງຢາກໄດ້ໄສ້ກອກ ເອົາປູອັດບໍ່? ມັນມີແຈ່ວຈິ້ມບໍ່? ມັນຍັງມີແຈ່ວຈິ້ມອີກເຫລອ? ໃຊ່ ແຈ່ວຈິ້ມກັບແຈ່ວໝູກະທະຫັ້ນເດ້. ຕີນໄກ່ນີ້ນະ ລືມຕີນໄກ່ ເອົາຕີນໄກ່ ບໍ່ເອົາກໍຢ່າ ໄສ້ກອກຫັ້ນເນາະ ເອົາຕີນໄກ່ເອົາເນາະ. ແຈ່ວຈິ້ມກໍເອົາແຈ່ວໝູກະທະຫັ້ນເດ້ຊະ ນ້ຳຕົ້ມມັນກໍເປັນນ້ຳຕົ້ມຈີນພໍແຮງລະ. ເບິດເງິນຫຼາຍແລ້ວໄດ໋ ສ່ຳນີ້ກໍໄດ້ຫຼາຍຮ້ອຍແລ້ວໄດ໋ ຄ່າໝູກະທະກໍ 200 ປາຍລະ. ໄປຈ່າຍເງິນ ຂະໜົມປັງ 5,000 ກີບ ຄັນຫົວເດ້. ໂອ້ຍ ເມືອເຮືອນກ່ອນເດີທຸກຄົນເດີ ບັດນີ້ເມືອເຮືອນກ່ອນ ມາຮັບເອົາແມ່ພ້ອມເນາະ ແມ່ມາແຕ່ຫາໝໍຢູ່ສະຫວັນ ຮອດບ້ານອັນນັ້ນແລ້ວ. ຕອນນີ້ກໍຄືຂີ່ລົດເມືອແລ້ວເນາະທຸກຄົນ. ມາກັບນ້ອງແພວ ແຕ່ວ່ານ້ອງແພວເອົາແມ່ຂ້ອຍເມືອກ່ອນແລ້ວເນາະ. ແມ່ກໍບໍ່ສະບາຍ ໄປຫາໝໍມື້ວານນີ້ ມື້ນີ້ກໍໄປ ມື້ອື່ນກໍໄປ ມື້ຮືກໍໄປ ມື້ໜຶ່ງກໍໄປ ເຂົາໃຫ້ໄປໃສ່ຢາສາມສີ່ຫ້າມື້ຕິດຕໍ່ກັນເນາະ ເສຍເທື່ອລະ 2000 2000 ອັນໄປໃສ່ຢາຫັ້ນກໍໄດ້. ມື້ວານນີ້ເສຍມາກກວ່າ 2000 ເພາະມັນມີຄ່າກວດຄ່າຫຍັງເນາະ ກໍເສຍມາກກວ່າ 2000 ເປັນຫຼາຍຢ່າງທຸກຄົນເອີຍ. ມາຮອດນີ້ຊິແວະຊື້ນ້ຳເຢັນກິນກ່ອນເນາະ ມັນຮ້ອນ ມັນແດດ. ແວ່ຊື້ນ້ຳກ່ອນທຸກຄົນ. ເອົາກາເຟໃຫ້ແດ່ເດີ ໄປໃສລະຄົນຂາຍ. ຮ້ອນທຸກຄົນເອີຍ ແດດ ມາແຕ່ຫຼັກ 3 ພຸ້ນເນາະ. ຄົນຂາຍກາເຟໄປໃສລະ? ໂມ້ຍ ໂມ້ຍ ໂມ້ຍ. ທາງໄປຫຼັກ 3 ເນາະທຸກຄົນ ອັນນີ້ຊິເປັນທາງເມືອບ້ານເຮົາ. ແດດແຮງອີ່ຫຼີມື້ນີ້ນະ ມື້ວານນີ້ຍັງຄຶ້ມໆ ມື້ນີ້ແດດແດດ ຮ້ອນ. ຂໍແວະເຕີມພະລັງກ່ອນໜຶ່ງຈອກ ຊື້ກາເຟເນາະ ກາເຟຈອກໜຶ່ງ. ຊື້ກາເຟເຢັນໆ ເນາະທຸກຄົນ ຈອກລະ 25 ບາດ. ແດດແຮງມື້ນີ້ນະ ບໍ່ໄຫວ ເຮົາຕ້ອງແບບອົບຜິວແດ່ໜ້ອຍໜຶ່ງເນາະ. ຂະໜາດວ່າອົບຜິວຍັງບໍ່ຂາວທຸກຄົນເອີຍ ປະເຊີນຊິບໍ່ອົບເນາະ ແຮ່ງຊິດຳຄັກ. ຈາກບ້ານເຮົາມາກະ 7-8 ກິໂລນີ້ແຫຼະທຸກຄົນ. ແມ່ເພິ່ນເມືອກ່ອນແລ້ວເນາະ ນ້ອງແພວຊ້ອນເມືອກ່ອນ ທ່ຽວແຕ່ໄປຫາໝໍຈົນບໍ່ມີເງິນໃຫ້ແລ້ວທຸກຄົນເອີຍ. ລາວກະຈົນບໍ່ມີເງິນເກັບແລ້ວເນາະ ລູກກະຈົນບໍ່ມີເງິນໃຫ້ແລ້ວ ທ່ຽວໄປຫາໝໍດຸໂພດ. ໂຮງໝໍໃກ້ ໂຮງໝໍໄກ ໄປມາເບິດແລ້ວເນາະ ບໍ່ວ່າຈະເປັນຕົວເມືອງ ຫຼືວ່າຕົວຈັງຫວັດ ກະຄືໄປມາເບິດແລ້ວ. ກະຄືເກົ່າເນາະທຸກຄົນ ແນວລາວເປັນຫຼາຍຢ່າງເນາະ ບໍ່ວ່າຈະເປັນກະເພາະ ປວດຂໍ້ ປວດເຂົ່າ ໂລກເບົາຫວານ ຄວາມດັນ ແລ້ວກະກ່ຽວກັບຕັບເນາະ ຫຼາຍຢ່າງຫຼາຍແນວ. ລ່າສຸດທີ່ໄປກວດກະຄືມີໂລກໜຶ່ງທີ່ເພີ່ມອອກມາ ກະຄືໂລກເບົາຫວານເນາະທຸກຄົນ. ຕອນແລກກະມີແຕ່ຕັບອ່ອນແອອ່ອນເພຍຊື່ໆເນາະ ກະກິນຢາຕໍ່ເນື່ອງຕໍ່ເນື່ອງ ບັດພໍຢູ່ໄດ້ແລ້ວລາວກະບໍ່ໄດ້ໄປເນາະ ລາວບໍ່ໄດ້ໄປເດ້ບັດນີ້ ບັດພໍລາວຢູ່ໄດ້ເນາະ ລາວກະຂາດຢາ ແລ້ວກະບວກກັບບໍ່ມີເງິນແດ່ ແລ້ວກະຂຶ້ນອີກທຸກຄົນ. ອາການແມ່ຂອງຂ້ອຍນະ ຂຶ້ນກັບມາເປັນປົກກະຕິອີກ ກັບມາອ່ອນແອອີກ ກະໄປຫາອີກ ເມື່ອຍເນາະ. ທ້ອງຟ້າມື້ນີ້ຄືແບບວ່າແດດແຮງເນາະທຸກຄົນ ແດດແຕ່ກະບໍ່ເອົ້າປານໃດເນາະ. ມື້ວານນີ້ເປັນຄຶ້ມໆ ມື້ວານນີ້ຝົນຕົກຄ່ອຍໆ ມື້ນີ້ພັດວ່າແດດປ່ຽງເລີຍ. ບໍ່ມີຫຍັງໃຫ້ຫາທຸກຄົນເອີຍ ໜໍ່ໄມ້ກະບໍ່ຢາກ ເຫັດກະເຊົາອອກແລ້ວເນາະ. ເຫັນເຂົາເຈົ້າໄດ້ເຫັດມັນກະອອກດຳໜ້ອຍເນາະ ໄດ້ດຳໜ້ອຍ. ເອື້ອຍຂ້ອຍກະບໍ່ໄດ້ໄປຫາ ຂ້ອຍກະບໍ່ໄດ້ໄປຫາ. ມື້ນີ້ກະເລີຍຊື້ໝູກະທະຊະຊຸດໜຶ່ງ ຊຸດລະ 200 ເນາະທຸກຄົນ. ແລ້ວກະຊື້ຜັກ ຊື້ເສັ້ນ ຊື້ເຫັດເຂັມຫໍ່ໜຶ່ງມາເພີ່ມເນາະ ຢ້ານບໍ່ອີ່ມ. ແຕ່ເຮົາບໍ່ໄດ້ເອົາເມືອຍ່າງເນາະ ເຮົາຊິເອົາເມືອຕົ້ມ ຕົ້ມແບບເສສວນຫັ້ນນະທຸກຄົນ. ໃຜແດ່ເຄີຍກິນເນາະ. ຕອນນີ້ກະຂີ່ລົດມາຊິຮອດບ້ານແລ້ວ. ແມ່ເພິ່ນກະບໍ່ສະບາຍ ໂອ້ຍ ອຸກໃຈນຳແມ່ກະພໍແຮງເນາະ. ແມ່ກະເປັນຫຼາຍໂລກຫຼາຍໄພ ຢ່າເຈັບທ້ອງແລ້ວກະເຈັບເຂົ່າ ຢ່າເຈັບເຂົ່າແລ້ວກະຄວາມດັນຂຶ້ນ ເບົາຫວານຂຶ້ນ ໂອ້ ຫຼາຍໂລກຫຼາຍໄພ ທໍລະມານເດ້ແມ່ຂ້ອຍນີ້. ຂ້ອຍກະອີ່ຕົນແມ່. ອີ່ຫຼ້ານ້ອຍເອີຍ. ເຂົາໄປຫ້ອງແມ່ກີ້ໄດ໋. ອີ່ຫຼ້ານ້ອຍເອີຍ ໂຄໂລ ກິນບໍ່ແຊບ ນອນບໍ່ຫຼັບບໍ? ນອນບໍ່ຫຼັບ ເມື່ອຍ ໃຈບໍ່ໂຫຍ. ບໍ່ມີເງິນໃຫ້ໄດ໋ ເຮົາກະໄດ້ ເຮົາກະບໍ່ມີເງິນເບເອີຍ ບໍ່ມີຮອດເງິນໃຊ້ ເຮົາກະໄດ້ ບໍ່ມີເງິນໃຫ້ໄປຫາໝໍຊ້ຳເດ້. ຫາໝໍນີ້ບໍ່ໄດ້ໂກ. ຄັນຊິຕາຍ. ເອົ້າ ເອົ້າ ຕຳໝານະ. ຕິດລະເຖົ້າ. ຮະ? ຕິດລະບໍ່? ເຮືອນນະ. ຕົ້ມນະແມ່ ແພວນ້ຳ ແພວ. ເຮືອນຜົວນະ. ເມື່ອຍ. ມາແຕ່ເຊົ້ານີ້ນະ. ມາຮອດຫວ່າງໜຶ່ງນີ້ແລ້ວ. ນີ້ ຂອບໃຈເດີ. ຢ່າໄປແກະຫຼາຍອັນພ້ອມກັນໄດ໋ລູກ. ເອົາ ເອົາອັນດຽວ. ດິນເບົາ. ເອົາສີຫຍັງກ່ອນ? ເອີຍ ຢ່າ ຢ່າເອົາມີດນີ້. ນຶກວ່າອັນສະກຸດຊີ ເອົາ. ໂອ້ຍ ສະກຸດຊີແພງ. ແພງຫັ້ນແຫຼະສະກຸດຊີນະ. ເອົາສີຫຍັງ ບໍ່ຕ້ອງແກະຫຼາຍອັນ ມັນຊິແຫ້ງເບິດ. ຫຼິ້ນທີລະອັນເດີ. ສະກຸດຊີມັນແພງ ຫຼິ້ນດິນເບົາໄປກ່ອນເນາະ ເມື່ອກີ້. ຊິ້ນໜຶ່ງບັກຫຼາຍສິບ ຈັ່ງໃດສະກຸດຊີ. ເອີ ຊິ້ນໜຶ່ງແພງ ແພງກວ່າອັນນີ້ ເປັນເທົ່າໃດເທົ່າ. ປາກເດ້. ແດດແຮງທຸກຄົນ. ຈັກພັນໄກ່ໜ້ອຍດຽວໜຶ່ງເນາະ. ຄັນເຮົາຊື້ເປັນໂລຢູ່ຕະຫຼາດມັນຊິໄດ້ຫຼາຍກວ່າ ແຕ່ວ່າເຮົາຊື້ເປັນແພັກແບບເຮົາຂີ້ຄ້ານແວ່ຫຼາຍບ່ອນຫັ້ນນະ. ເຄິ່ງໂລຢູ່ບໍ່ອັນນີ້? ຊື້ຢູ່ຕະຫຼາດນະ ເຄິ່ງໂລກໍຊິໄດ້ຫຼາຍກວ່ານີ້ຢູ່ຕິ ຫຼືສ່ຳກັນບໍ່? ທຸກຄົນ ນີ້ຄືອະໄລຄະ? ຕັດເລັບມັນອອກແລ້ວກະຖິ້ມລົງກ່ອນໝູ່ເລີຍ ເພາະວ່າມັນນານເປື່ອຍເດ້ແພວ. ຕົ້ມໃຫ້ມັນຈັກ 10 ນາທີກ່ອນຈຶ່ງເອົາຜັກເອົາເສັ້ນລົງຫັ້ນນະ ເພາະມັນນານເປື່ອຍອັນນີ້ນະ. ອັນເດ ອັນນີ້ແຫຼະນີ້ ຈັກພໍຫຼືບໍ່ຖົງດຽວເນາະ ພໍຢູ່ດອກມະ. ອັນນີ້ແຫຼະແຈ່ວອີຕາຈີນນີ້ແຫຼະ ນ້ອງແພວຢາກ. ທີ່ສຳຄັນກໍຂາດບໍ່ໄດ້ຄືເສັ້ນອັນນີ້. ຕັດກໍຕັດເອົາບໍ່ເບິດເລີຍ. ໄດ້ຢູ່ແລ້ວ. ເສັ້ນດຳ ເອີ ໄດ້ແລ້ວ ຕັດແລ້ວ. ເສັ້ນດຳອັນນີ້ຄືຂາດບໍ່ໄດ້ເລີຍ ເວລາກິນເສສວນກໍມີຜັກ. ຊື້ອັນນີ້ຊື້ມາເພີ່ມເນາະ ຄັນບໍ່ຊື້ເພີ່ມກໍຢ້ານບໍ່ອີ່ມ ຢ້ານນ້ອງແພວບໍ່ອີ່ມ. ໂອ້ຍ ຜ່າກໍຜ່າອັນນີ້ຊະ. ໂອ້ຍ ເອົາມີດຊະແພວ ເອົາມີດຊະ ມັນບໍ່ໄດ້ແຂງປານນັ້ນ. ຢ່າເອົາພ້າ ຢ່າເອົາມີດເອົາ. ພ້າແຮງໄດ້ເສຍຫຼາຍ ເອົາພ້າຕັດໃຫ້ແຮງອັນອອກເບິດເລີຍ ນິ້ວມັນນະ. ໂລໜຶ່ງ ບໍ່ໄດ້ຫຼາຍປານໃດ ໂລໜຶ່ງ ໜ້ອຍດຽວໜຶ່ງ. ຄັນບໍ່ຊື້ມາຕື່ມ ເຮົາບໍ່ອີ່ມ. ນີ້ ຜັກກໍຈະເອົາໃຫ້ກໍໜ້ອຍດຽວໜຶ່ງເນາະ. ແລ້ວກໍມີແຈ່ວໃຫ້ ກໍມີພິກອັນນີ້ ແຈ່ວຜັດແຈ່ວຖົ່ວເນາະແພວ ແຈ່ວຄຸນນິດຄຸນນັດພຸ້ນເນາະ ແຈ່ວອັນ ແຈ່ວສຸກີ້ຄຸນນິດພຸ້ນ. ມັນແຊບ. ເອີ ເອົາຕີນລົງກ່ອນ ເພາະວ່າຕີນນານສຸກ ສຸກຢູ່ ແຕ່ວ່າມັນນານເປື່ອຍ. ຮ້ອນ ໆ ຮ້ອນອີ່ຫຼີຫັ້ນແຫຼະມື້ນີ້ຫາ ປາດໂທ້ ແດດແຮງອີ່ຫຼີພຸ້ນນະ. ເອົາໆ ຊະ. ຕອນນີ້ໝໍ້ກໍກຳລັງຟົດເນາະທຸກຄົນ. ເຮົາລືມເນາະ ອັນຕີນໄກ່ບໍ່ທັນໄດ້ເປື່ອຍ ແຕ່ເຮົາເອົາເສັ້ນລົງກ່ອນເລີຍ ກໍຢ້ານເສັ້ນເປື່ອຍໄດ໋. ບັດນີ້ກໍເລີຍຊິເອົາໝູລົງຊະບັດນີ້. ໂລໜຶ່ງກໍບໍ່ຫຼາຍປານໃດເນາະ. ຖ້າແມ່ນຍ່າງກິນແລ້ວກໍບໍ່ຊື້ອັນຜັກຊື້ເສັ້ນມາເພີ່ມ ມັນບໍ່ອີ່ມທຸກຄົນ. ລືມ ຕີນໄກ່ບໍ່ທັນໄດ້ເປື່ອຍຊ້ຳ. ເອົາເສັ້ນລົງກ່ອນ. ເອົາເສັ້ນລົງກ່ອນ ແລ້ວມັນກໍ ຄັນວ່າຊິຖ້າໃຫ້ຕີນໄກ່ເປື່ອຍກໍເສັ້ນແຫຼະຊິເປື່ອຍ. ບັດນີ້ກໍເລີຍເອົາລົງເບິດຊະ ເອົາລົງພ້ອມກັນເບິດຊະ. ບໍ່ເປື່ອຍກໍຄະແນນມັນສຸກກໍຄືກິນໂລດເນາະ. ໃຫ້ນ້ອງແພວແຫ່ນ ນ້ອງແພວ ສົມນ້ອງແພວຢາກ ນ້ອງແພວຫັ້ນຢາກເປັນໝໍໂຫຫາຢາກໄດ໋ ງານນີ້ຫາທຸກຄົນເບິ່ງດູສີໜ້າສີຕາ ແດງຈຶ່ງຄຶ່ງຢູ່. ເພິ່ນມັກກິນແຈ່ວແບບນີ້ເນາະ ເພິ່ນມັກກິນແບບແຈ່ວຈີນເຜັດໆ. ຂ້ອຍພັດບໍ່ຄ່ອຍມັກໄດ໋ແບບນີ້ນະ. ອຸ້ຍຕາຍ. ບໍ່ຄ່ອຍມັກ. ບໍ່ເປັນຫຍັງດອກ ເຜັດໆ ແບບຄິວໆ ມັນບໍ່ແມ່ນສະໄຕເນາະ. ມີແຕ່ຄົນຈີນນະເຂົາມັກກິນແບບນີ້ເນາະ. ອ້າວ ສະແດງວ່າເຮົາເປັນຄົນຈີນຊະ. ໄອ້ຫາວລາວກ້ອງ. ໂອ້ my god. ຜັກຫຼາຍອີ່ຫຼີງານນີ້. ໂອ້ຍ ຫຼາຍກໍກິນໄດ້ນະ. ອີແພວກິນເບິດ. ມັນບໍ່ເປື່ອຍກໍແຫ້ນໂລດແຫຼະ ຄົນບໍ່ໄດ້ດັດແຂ້ວດັດຟັນ ເປັນຫຍັງ. ເຈົ້າຮູ້ບໍ່ ສະແວນເອົາຫິວໂຫຍສ່ຳໃດ ປາທູຕູ້ ກິນຈອກຈັບໂຕ ປາທູໝາ. ປາທູຊື້ມາຕົ້ມໃຫ້ໝາ ນ້ອງແພວລັກກິນຈົນເບິດ. ເອົ້າ ນີ້ຫິວເຂົ້າ ບໍ່ມີແນວກິນເນາະ. ເບິ່ງເດີນີ້ຄ່ະ ໃນໝໍ້. ເຫັນແຈ້ງຢູ່ບໍ່? ແຈ້ງມາກ. ອັນນີ້ມັນກໍເປື່ອຍສ່ຳນີ້ແຫຼະ ຕີນໄກ່ກໍໄດ້ເດ້. ເນາະ ເປື່ອຍສ່ຳນີ້ແຫຼະ. ຖ້າແມ່ນຕົ້ມຈັກ 30-40 ນາທີ ແຮງຊິເປື່ອຍຄັກ. ນ້ຳມັນຢູ່ໃສ? ມັນເປື່ອຍໄວ. ແຕ່ວ່ານ້ຳມັນຢູ່ໃສ? ໂອ້ຍ ຊິຢາກນ້ຳຢາກແນວໄປຊະ. ເຂົາບໍ່ໄດ້ສົດນ້ຳ. ໂອ້ຍ ເຮົານັ້ນນະ ຊິລຽວນ້ຳມັນດູ. ປະໃຫ້ມັນສຸກຈັກ 10 ນາທີກ່ອນເນາະທຸກຄົນ ຈັ່ງຊິປົງເນາະ. ແລ້ວໆ ທຸກຄົນ ເປັນແນວເລີ? ແຊບ. ບໍ່ໄດ້ຈິ້ມນ້ຳຈິ້ມກໍຊິແຊບດອກ. ແຊບ. ມັນຢາກຈາງເດ້ ຄັນເຮົາບໍ່ຈິ້ມເນາະ. ຫຍ້ຳແລ້ວກໍຄາຍອອກມາແທ້ຊິເບິ່ງ. ເອົາ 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 ຄາຍຄັກໆ ອັນນີ້. ບໍ່ ບໍ່ຄາຍ. ກືນລົງທ້ອງເລີຍວ່າ ໃຫ້ມັນຮ້ອນຢູ່ທ້ອງບໍ່. ຄັກຂະໜາດນະທຸກຄົນ. ແລ້ວເລີຍເດີທຸກຄົນ ມາເດີ ໃຜຢາກເນາະ. ຂ້ອຍຫາບໍ່ຄ່ອຍມັກກິນປານໃດ ຕົ້ມແບບນີ້ ຄັນໝູກະທະແບບຍ່າງເຮົາຢາກຢູ່ ຕົ້ມແບບນີ້ແລ້ວບໍ່ຄ່ອຍມັກປານໃດເນາະ. ແຕ່ເຫັນນ້ອງແພວຢາກ ເລີຍຊື້ຊະ ຕົວະວ່າຊິໄປໄທວ່າ ຕົວະວ່າຢາກໄປເຮັດງານຢູ່ໄທ ແລ້ວຢາກກິນອັນນີ້ ກໍເລີຍວ່າເບິ່ງຊິລ້ຽງສົ່ງເພິ່ນກ່ອນ ເພິ່ນວ່າຍັງຫາງານບໍ່ໄດ້ ກໍບໍ່ໄດ້ໄປບໍ່ແພວ. Yes. Yes ໃຊ່ແລ້ວບໍ່? ມາຕອນໃຫ້ເດັກນ້ອຍກ່ອນ ດຽວຊິໄປລ້າງໃຫ້ອີກເມື່ອກີ້ ເອົາເສັ້ນນຳພ້ອມ. ປາກເວີ ປາກເວີ. ເຜັດແຮງບໍ່? ຮ້ອນ ຮ້ອນກໍພາແຕ່ຢາກກິນ. ຢູ່ເທິງຍັງຮ້ອນເລີຍ. ເອົາຕອນໝູກັບເສັ້ນມັນພ້ອມເຈ. ເຊີ ເຊີ. ຈັກໄຂ່ ມາ ຄືມານັ່ງກິນຢູ່ພີ້ ມາ ແມ່ລ້າງມາໃຫ້ນະ. ບໍ່ໄດ້ເຜັດ ມັນຍັງອອກຄິວໆ ຊື່ໆ ເນາະ. ຕົ້ມກູເດີ ມັນອອກຄິວໆ ແບບ ກິນໄດ້ບໍ່? ສຳລັບຜູ້ມັກກໍບໍ່ຄິວ. ກິນລາບ ແມ່ຊິ ນີ້ຄືກິນໄດ້ລະ. ມານັ່ງ ມານັ່ງຄ່ະ. ແມ່ເພິ່ນບໍ່ເຄີຍກິນ ເພິ່ນວ່າຄິວ ເພິ່ນວ່າຄິວແລ້ວ ແຈ່ວຈີນມັນກໍຄິວ. ນັ້ນແລ້ວ ນັ້ນແລ້ວ ແມ່ລ້າງໃຫ້ແລ້ວ ມາລ້າງໝູ ນີ້ນັ່ງນີ້. ເອົາລະເນາະ ສຳລັບຄລິບນີ້ກໍຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພົບພໍ້ກັນໃໝ່ເນາະທຸກຄົນ. ຄລິບນີ້ຂໍໂຕລາໄປກ່ອນ ຂໍໂຕລາໄປກ່ອນເດີເນາະ. ຝາກກົດຕິດຕາມ ກົດໄລ ກົດແຊ ແລ້ວກໍຝາກເບິ່ງຢູ່ທີ່ເຟສໃຫ້ແດ່ເດີທຸກຄົນ. ໄປກົດຕິດຕາມເຟສໃຫ້ ແລ້ວກໍກົດຕິດຕາມຢູທູບໃຫ້ແດ່ເນາະ. ຄລິບໜ້າພໍ້ກັນໃໝ່ ຂໍໂຕລາໄປກ່ອນ. ສະບາຍດີ.